ສະບາຍດີ MEL12 ລີລີ ຊິງຄູ ອາຍຸ 21 ປີ ສັດສ່ວນ 32 24 34 163 ຊັງຕີແມັດ. ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລຂວາຊຽວຕ້າເຊຍ ປະລິນຍາຕີປີທີ 2 ສາຂາອັກສອນສາດ. ຊົນເຜົ່າຫໍ້ເປັນຊົນເຜົ່າໜຶ່ງທີ່ມີວັດທະນະທຳຄ້າຍໆຄືຈີນ. ຊົນເຜົ່າຫໍ້ສ່ວນຫຼາຍມັກຈະອາໄສຢູ່ພາກເໜືອຂອງປະເທດລາວ. ເປັນເຜົ່າທີ່ມີເອກະລັກສະເພາະໂຕ, ບໍ່ວ່າຈະເປັນການນຸ່ງຖື, ການປາກເວົ້າ. ປະເພນີແມ່ນຈະເຄົາລົບນັບຖືບັນພະບຸລຸດທີ່ລ່ວງລັບໄປແລ້ວ. ເຜົ່າຫໍ້ຍັງມີເທດສະການທີ່ສຳຄັນ ເຊັ່ນ ບຸນກິນຈຽງ, ວັນໄຫວ້ພະຈັນ ແລະ ເທດສະການຫໍ່ເຂົ້າຕົ້ມ. ນອກນີ້ ສິລະປະຂອງເຜົ່າຫໍ້ຍັງມີການໂຍນໝາກຄອນ, ການຂັບ ແລະ ການເຕັ້ນເປັນວົງ. ຄວາມສຳເລັດບໍ່ແມ່ນມາຈາກຄວາມໂຊກດີ, ແຕ່ແມ່ນມາຈາກການທີ່ບໍ່ຢຸດສູ້ ແລະ ລົງມືເຮັດ. ນຳສະເໜີຊຸດຊົນເຜົ່າຫໍ້.